ສະບາຍດີທຸກຄົນ. ຄືມື້ນີ້ຂ້ອຍອ່ານປຶ້ມ ແລ້ວກະຫຼາຍໆວັນເນາະ ຂ້ອຍມັກອ່ານບົດຄວາມນຳເນັດ ແລ້ວກະເບິ່ງນຳປຶ້ມຫຼາຍໆຫົວທີ່ຂ້ອຍເຄີຍອ່ານມາ. ຄືທຸກໆຢ່າງທີ່ການຂຽນເປັນບົດຄວາມ ຫຼືວ່າຜົນການວິໄຈຕ່າງໆ ຈາກມະຫາວິທະຍາໄລທົ່ວໂລກເນາະ ຫຼືວ່າປະເທດທີ່ກ້າວໜ້າ ອັງກິດບໍ ອາເມລິກາ ຫຼືວ່າຈຳພວກຣັດເຊຍບໍ ເຢຍລະມັນ ຫຼືວ່າຈີນບໍ ເປັນປະເທດທີ່ກ້າວໜ້າຂຶ້ນໃໝ່. ຄືຂ້ອຍມາງົງກັບວ່າຫຼາຍໆປະເທດທົ່ວໂລກມີການວິໄຈຈາກແນວຄິດບໍ ຈິນຕະນາການບໍ ຫຼືວ່າທາງດ້ານການແພດອີ່ຫຍັງຕ່າງໆ ເຂົາມີການບັນທຶກລົງເນາະ. ແຕ່ກັບບ້ານເຮົານະ ເປັນມະຫາວິທະຍາໄລບໍ ຫຼືເປັນລະບົບການແພດ ຫຼືວ່າອີ່ຫຍັງຕ່າງໆນະ ຄືຜົນການວິໄຈທາງດ້ານຈິນຕະນາການ ຫຼືວ່າຄວາມຄິດເຫັນທີ່ວ່າມັນຈະບັນທຶກລົງໄດ້ນະ ບ້ານເຮົາຄືບໍ່ມີເນາະ. ຂ້ອຍວ່າຖ້າເປັນການສຳຫຼວດ ຫຼືວ່າການບັນທຶກຂໍ້ມູນຫຍັງຕ່າງໆ ທີ່ຢູ່ເປັນພື້ນຖານຂອງບ້ານເຮົາ ໜ້າຈະດີເດ້ຂ້ອຍວ່າ. ເພາະວ່າຂ້ອຍໄປອ່ານນຳບົດຄວາມນີ້ ປະເທດເຂົາມີການບັນທຶກ ແລະ ມີການທົດລອງອີ່ຫຍັງຕ່າງໆນະ ແລະ ບ້ານເຮົາມີກະຈະເປັນແບບວ່າການກັອບປີ້ ຫຼືວ່າການລອກເອົາຄວາມຄິດເຫັນຂອງເຂົານະເນາະ ບ້ານເຂົາມາແບບມາໃສ່ ປະຍຸກໃສ່ບ້ານເຮົາ ແລ້ວກະເຊື່ອຕາມເຂົາວ່າ ເອີ ເຂົາວິໄຈມາເປັນແບບນັ້ນ ຄວາມຄິດຈິນຕະນາການ ເຊັ່ນ ການວິໄຈຄົນປະມານອາຍຸ 50 ເຖິງ 70 ປີ ແນວຄິດຈະເປັນແນວໃດ ແລ້ວໄວ 20 ປີເຖິງ 45 ປີຈະເປັນແນວໃດນະ ມັນແບບແຕກຕ່າງກັນແນວໃດເນາະ. ແຕ່ວ່າບ້ານເຮົາບໍ່ມີການຄົ້ນຄວ້າ ຫຼື ວິໄຈ ມີແຕ່ອ້າງອີງຈາກເອກະສານ ວາລະສານຕ່າງໆ ທີ່ວ່າເຮົານຳມາຈາກຕ່າງປະເທດນະເນາະ. ຂ້ອຍກະແນວໃດວະ ບ້ານເຮົາກະໜ້າຈະເຮັດໄດ້ນະເນາະ ຖ້າເຮັດເນາະ. ແລ້ວບົດຮຽນຕ່າງໆທີ່ສຶກສາ ທີ່ຮຽນກັນມາຢູ່ທີ່ໂຮງຮຽນເນາະ ເຊັ່ນເປັນ ນອກຈາກປະຫວັດສາດລາວ ປະຫວັດສາດລາວກໍໜ້ອຍເນາະ ຜ່ານມາຢູ່ນຳປຶ້ມ. ແລ້ວການຮຽນຕ່າງໆ ຫຼື ອັນນັ້ນ ເຮົານຳເອົາແຕ່ບົດຮຽນຕ່າງປະເທດເຂົ້າມາ ເຊິ່ງພື້ນຖານເນາະ ບົດຮຽນຕ່າງໆ ມັນເປັນຂອງຝັ່ງອາເມລິກາ ຢູໂຣບ ຫຼືວ່າທາງພາກນັ້ນນະເນາະ ເຂົາຈະມີການຄິດການວິໄຈ ແຕ່ວ່າທາງເຮົາ ເຮົາກໍຄວນຄິດຄົ້ນທີ່ວ່າໃຫ້ມັນເໝາະສົມກັບອັນສັງຄົມກັບຄົນຂອງເຮົານະເນາະ. ບາງທີນີ້ເປັນການວິໄຈອີ່ຫຍັງຕ່າງໆ ມັນຈະເປັນສິ່ງທີ່ເກີດຂຶ້ນໃໝ່ ມັນຈະບໍ່ຄືກັບເຮົານະເນາະ. ເຮົາເປັນຄົນທີ່ສາຍພັນທີ່ນ້ອຍ ຫຼື ຜິວພັນອີ່ຫຍັງຕ່າງໆນະເນາະ. ຈິນຕະນາການທີ່ວ່າຍັງຕ່ຳຫຼາຍເນາະ ຖ້າທຽບໃສ່ກ່ຽວກັບອັນການເປີດກວ້າງທາງດ້ານຈິນຕະນາການ ຖ້າທຽບໃສ່ປະເທດຕ່າງໆຫັ້ນນະ ການຄົ້ນຄວ້າວິໄຈຂອງບ້ານເຮົາຫັ້ນນະ. ສະຫຼຸບງ່າຍໆ ອັນຄວາມໝາຍທີ່ຂ້ອຍສື່ອອກໄປ ກໍຄືວ່າທາງດ້ານຄວາມຄິດ ແລະ ຈິນຕະນາການຂອງເຮົາຫັ້ນນະ ຄືມັນຍັງມີເກນທີ່ມັນມີກອບທີ່ມັນຂັ້ນທາງເທິງໄປ ມັນແບບບໍ່ພຸ່ງທະລຸອອກໄປໄດ້ເນາະ. ຖ້າທຽບໃສ່ແບບເຮົາເບິ່ງຈາກໜັງບໍ ເບິ່ງຈາກລະຄອນ ເບິ່ງຈາກອີ່ຫຍັງ ເວົ້າງ່າຍໆຊະ ຢູ່ໃກ້ບ້ານໃກ້ເຮືອນຄຽງເຮົາ ຄືປະເທດໄທເນາະ ເຮົາຈະເຫັນການວິໄຈຈາກມະຫາວິທະຍາໄລຈຸລາລົງກອນ ຈາກມະຫາວິທະຍາໄລ ມະຫາວິທະຍາໄລນີ້ ແຕ່ບ້ານເຮົາມັນບໍ່ມີເນາະ. ຄືແບບຄວາມໝາຍຂອງຂ້ອຍນະ ການມີຄວາມຄິດທີ່ວ່າມັນເກີນ ມັນເປັນເພດານສູງໆນະ ເກີນຄືກັບປະເທດເຂົານະ ບ້ານເຮົາມັນບໍ່ມີ ຍັງບໍ່ແມ່ນບໍ່ມີ ມັນມີກອບຂັ້ນຢູ່ນະເນາະ. ເພາະວ່າສິ່ງທີ່ເຮົາຄິດອອກຈາກນີ້ໄປ ຄົນຢູ່ອ້ອມຂ້າງຈະຄິດໄປເປັນຜີບ້າລະເປັນອີ່ຫຍັງນະເນາະ. ສິ່ງທີ່ນີ້ເຮັດໃຫ້ ຄືເຮົາເບິ່ງພວກຕ່າງປະເທດບໍ ເຂົາຄິດແບບອອກນອກກອບ ມັນຄືເປັນເລື່ອງປົກກະຕິ ເຊັ່ນ ເຂົາເຮັດຄລິບໂລດນ້ຳບໍ ອີ່ຫຍັງ ຫຼືວ່າເຮັດອີ່ຫຍັງຕ່າງໆ ມັນເປັນເລື່ອງປົກກະຕິຕ່າງປະເທດ. ແຕ່ບ້ານເຮົາຖ້າໄປເຮັດແບບຕ່າງໝູ່ໜຶ່ງ ຖືກບູລີໄດ້ແທ້ເນາະ ເພາະວ່າເຈົ້າເຮັດນັ້ນບໍ່ຖືກ ມັນຜີບ້າລະ ເຮັດແນວນີ້ນະ ເຮັດນັ້ນ ໂອ້ຍ ຄິດເກີນຂອບເຂດລະ ຈະເປັນການຄົນອ້ອມຂ້າງ ຫຼື ສັງຄົມອ້ອມຂ້າງ ເປັນການບູລີ ຫຼື ເປັນການຕີກອບໃຫ້ຄົນໃນສັງຄົມເຮົາ ຈິນຕະນາການມັນຢຸດສ່ຳນັ້ນເນາະ. ເພາະວ່າມີຄົນນີ້ຈິນຕະນາການມັນສູງຢູ່ ແຕ່ວ່າມັນສະເໜີຄວາມຄິດມັນອອກໄປ ມັນບໍ່ທັນໄດ້ຊ້ຳ ບໍ່ທັນຮູ້ຊ້ຳວ່າຄວາມໝາຍຂອງມັນ ຫຼື ຮູບການທີ່ມັນຈະເກີດຂຶ້ນ ມັນສື່ວ່າແນວໃດ. ຢຸດລະ ບໍ່ຕ້ອງເວົ້າ ມັນເປັນໄປບໍ່ໄດ້. ຄືວ່າມີການຕັດ ຫຼືວ່າການຖາໂຖມທີ່ແບບຈິນຕະນາການນະ ເປັນການສ້າງກອບໃຫ້ຈິນຕະນາການເນາະ. ຄືຈິນຕະນາການ ທີ່ຂ້ອຍສື່ອອກມານີ້ ຄືຢາກໃຫ້ຄົນທີ່ວ່າຄິດທະລຸອອກໄປເນາະ ຄືກັບຄົນທົ່ວໂລກ ຄືເຮົາຢາກໃຫ້ສັງຄົມເຮົານະ ຄົນເປັນມະນຸດທີ່ ບຸກຄະລາກອນທີ່ແບບວ່າມີຄຸນນະພາບ ເປັນຄົນທີ່ກ້າວໜ້າຄືກັບປະເທດອື່ນໆຫັ້ນເນາະ ເປັນເກນທີ່ສະຫຼາດນະ ແບບຄິດຫຍັງສາມາດເປັນຫຼັກການ ເປັນສາກົນ ເພື່ອທຽບເທົ່າກັບບຸກຄະລາກອນທີ່ກ້າວໜ້າ ທຽບເທົ່າລະດັບທົ່ວໂລກເນາະ. ບໍ່ແມ່ນວ່າເປັນໄປບໍ່ໄດ້ ເປັນໄປໄດ້ ຄົນລາວເຮົາເຮັດໄດ້ ຄົນລາວເຮົາເກັ່ງ ແຕ່ວ່າຍ້ອນມັນຕີກອບ ຖ້າວ່າເຮົາປ່ອຍໃຫ້ເຂົາມີເສັ້ນທາງ ມີກົດເກນທີ່ແບບວ່າໄປຈົນສຸດນະ ຕາມຈິນຕະນາການຂອງເຂົານະ ເຊື່ອເລີຍ ຄົນລາວເຮົານີ້ກໍບໍ່ນ້ອຍໜ້າປະເທດອື່ນທົ່ວໂລກນະ ເພາະວ່າປະສິດທິພາບຂອງຄົນລາວນີ້ ກໍຕ້ອງທຽບເທົ່າກັບທົ່ວໂລກເນາະ ເພາະວ່າກໍຕ້ອງມີແຫຼະຄົນເກັ່ງໆນະ ແຕ່ເນື່ອງຈາກວ່າຄົນເກັ່ງນັ້ນມັນມີກອບເນາະ ໃນສັງຄົມເຮົາມັນຈະຕີກອບເອົາໄວ້ ດ້ວຍການປູກຝັງມາແຕ່ນ້ອຍໆເນາະ ແລະເຮັດໃຫ້ກອບນັ້ນແຂງແກ່ງກ່ອນ ຈິນຕະນາການຂອງເດັກ ຫຼືວ່າຄົນທີ່ເຕີບໂຕຂຶ້ນມາ ມັນບໍ່ສາມາດອອກຄວາມຄິດຄວາມເຫັນໄດ້ນະ ມັນເຮັດໃຫ້ເພດານກອບມັນຫຍັບລົງ ຫຍັບລົງເນາະ ສຸດທ້າຍມາ ຄົນທີ່ເກີດໃໝ່ໃຫຍ່ລຸນ ຫຼືວ່າຄົນທີ່ຈະກ້າວຂຶ້ນມາ ມັນມີກອບເຕີບໂຕຂຶ້ນໄປບໍ່ສຸດນະເນາະ ໄປຕ່ຳເພດານ ແລ້ວກະຢຸດຢູ່ສ່ຳນັ້ນຫັ້ນນະ. ຄືຄຳເວົ້າຂອງໄອນສະຕາຍ ໄດ້ກ່າວໄວ້ວ່າ ຈິນຕະນາການສຳຄັນຂອງຄວາມຄິດ. ເດັກນ້ອຍ ເດັກຍຸກໃໝ່ນະ ມັນມີຈິນຕະນາການທີ່ກ້າວໄກ ກ້າວໜ້າຫຼາຍ ແຕ່ສິ່ງໜຶ່ງທີ່ເຮັດໃຫ້ເດັກນ້ອຍເຮົານີ້ກ້າວໄປເຖິງແບບວ່າລະດັບຫຼັກສາກົນທີ່ທຽບເທົ່າກັບນານາຊາດບໍ່ໄດ້ ຍ້ອນການຕີກອບຂອງ ບາງທີເກີດຈາກການປູກຝັງໃນການຕີກອບຈາກພໍ່ແມ່ນີ້ແຫຼະ ຄົນອ້ອມຂ້າງ ສັງຄົມອ້ອມຂ້າງ ມັນເຮັດໃຫ້ເດັກນ້ອຍຄິດ ແລ້ວກໍຈິນຕະນາການໄປ ແບບໄປໄກບໍ່ໄດ້ນະ. ຕົວຢ່າງລູກຕິດເກມນີ້ເນາະ ຢູ່ໃນລາວນີ້ ສັງເກດໂລດ ມັນບໍ່ມີຮອດພັນຄອບຄົວຫຼອກທີ່ວ່າ ສະໜັບສະໜູນໃຫ້ລູກຂ້ອຍຫຼິ້ນເກມ ຫຼືຫຼິ້ນ ເຮັດແບບນີ້ມັນເສຍເວລານະ ມັນບໍ່ມີອະນາຄົດ. ແຕ່ຈິງການຫຼິ້ນເກມ ຫຼືວ່າການເຮັດອີ່ຫຍັງຕ່າງໆໃນໂລກອິນເຕີເນັດ ຫຼືວ່າການອັດຄລິບ ການຖ່າຍຄລິບນີ້ ມັນເປັນອາຊີບໄດ້ເລີຍ ມັນຫາລ້ຽງຊີບໄດ້ ມັນໄດ້ເງິນອີກ ມັນເປັນຈິນຕະນາການໃໝ່ ເພາະຄົນຍຸກເກົ່າບໍ່ຄ່ອຍເຂົ້າໃຈປານໃດເນາະ. ສະນັ້ນ ການຄິດແບບຄົນເກົ່າໆ ເຂົາຈະຄິດແບບວ່າ ສັ່ງໃຫ້ລູກຮຽນຢ່າງດຽວ ຮຽນ ຫຼັງຈາກຮຽນຈົບປຸບ ລູກຕ້ອງຫາວຽກເຮັດງານທຳ ເຂົ້ານຳລັດ ໃຫ້ມີຄວາມໝັ້ນຄົງເນາະ. ເພາະວ່າຈະປູກຝັງ ປູກຝັງ ປູກຝັງກັນມາແບບນີ້ດົນໆ ເຮັດໃຫ້ຄົນນັ້ນມັນຈະບໍ່ມີຈິນຕະນາການໃໝ່ ມັນເຮັດໃຫ້ຄົນບໍ່ມີຈິນຕະນາການໃໝ່ ມັນຈະເປັນການໃຊ້ຈິນຕະນາການເກົ່າ ຫຼືຄວາມຄິດທີ່ວ່າບັນພະບຸລຸດປູກສ້າງມາ ມັນມີສ່ຳນີ້. ຄືເຮົາເຄີຍປູກຕົ້ນອັນ ຕົ້ນມະເຂືອ ແລ້ວຕໍ່ໄປລຸ້ນລູກເນາະ ລູກຈະປູກຕົ້ນໝາກກ້ວຍ ພໍ່ແມ່ ໂອ້ຍ ປູກຕົ້ນໝາກກ້ວຍດຽວມັນກໍຕາຍ. ສົມມຸດວ່າທຽບຄວາມຄິດຫັ້ນເນາະ ເຈົ້າຕ້ອງປູກຕົ້ນມະເຂືອ ເພາະວ່າຕົ້ນມະເຂືອນີ້ມັນໄດ້ກິນຍາວນານ ມັນມີຕົ້ນທີ່ເປັນ ທີ່ວ່າກິນນານກວ່າຕົ້ນໝາກກ້ວຍ. ສົມມຸດວ່ານີ້ ຕົ້ນໝາກກ້ວຍມັນເປັນເຄືອດຽວແລ້ວມັນກໍຕັດອອກ. ມັນເປັນການປູກຝັງທີ່ແບບວ່າ ຕັ້ງແຕ່ບູຮຳບູຮານນະ ເພາະຍຸກນີ້ມັນ ເຮົາຕ້ອງປັບປ່ຽນໄປຕາມຍຸກເນາະ. ຖ້າເຮົາຄິດແບບເດີມໆ ກອບເດີມໆ ເພາະຈິນຕະນາການຄົນເຮົານະ ມັນຈະບໍ່ກ້າວໄກ ກໍຈະບໍ່ທຽບກັບນານາຊາດໄດ້ເນາະ. ຄືວ່າເຮົາຕ້ອງໃຫ້ຄວາມຄິດອິດສະຫຼະທາງດ້ານຈິນຕະນາການໃຫ້ກັບຄົນລຸ້ນໃໝ່ ຫຼືວ່າລູກເນາະ. ກໍຝາກເຖິງຄົນທີ່ເປັນພໍ່ແມ່ ແລ້ວກໍພີ່ນ້ອງຄົນອ້ອມຂ້າງ ແລະ ສັງຄົມທີ່ຈະຊ່ວຍຊຸກຍູ້ຄົນລຸ້ນໃໝ່ເນາະ ໃຫ້ມີຈິນຕະນາການທີ່ກ້າວໄກທຽບກັບສາກົນ. ສ່ຳນີ້ແຫຼະ ໃຜມີຄວາມຄິດເຫັນຫຍັງ ຜູ້ໃດມີຄວາມຄິດເຫັນຫຍັງ ຫຼືມີຄວາມຄິດທີ່ວ່າດີ ຫຼືມີຜົນ ບົດຮຽນທີ່ວ່າ ມັນຈະເປັນປະໂຫຍດຕໍ່ຄົນອື່ນນະເນາະ ກໍມາແຊ. ຂ້ອຍກໍມັກເບິ່ງຄລິບຂອງຄົນອື່ນຢູ່ດອກ ແລ້ວກໍມັກເບິ່ງວ່າສາລະ ຫຼືວ່າຟັງສຽງຄົນທີ່ປະສົບຜົນສຳເລັດ, ຄົນທີ່ມັນເຮັດໄດ້ເນາະ, ທີ່ເປັນບຸກຄົນທີ່ສຳຄັນ ທີ່ປະສົບຄວາມສຳເລັດແລ້ວນະ. ຂ້ອຍກໍຢາກຟັງ, ຂ້ອຍກໍຢາກອ່ານ, ຢາກສຶກສາແຫຼະ ຂໍ້ມູນຂອງເຈົ້າເດ ແລ້ວຄົນອື່ນໆໃນສັງຄົມເນາະ ວ່າແຕ່ລະມື້ເຈົ້າຄິດຫຍັງ, ເຈົ້າເຮັດຫຍັງເນາະ, ການໃຊ້ຊີວິດຂອງເຈົ້າເຮັດຫຍັງ, ຂ້ອຍກໍຢາກຮູ້ເນາະ. ແຊຂ້ອຍຟັງແດ່, ຄອມເມັນ ຫຼືອັດເປັນວິດີໂອເມັ້ນໃນໃຕ້ຄລິບໃຫ້ຂ້ອຍເບິ່ງແດ່ເນາະ. ຂອບໃຈ.